ມື້ນີ້ກໍພາພີ່ນ້ອງ FC ມາງານດອງ ບາງຕາບາງທອງ ມາພໍ້ FC ຕົວຈິງພີ່ນ້ອງເອີຍ FC ຂອງຄົນບ້ານນອກ ຈວດ ມາງານດອງເຂດເມືອງທ່າປາງທອງ. ເຈົ້າພາບເພິ່ນກະຈັດຮອບລຳວົງໃຫ້ພີ່ນ້ອງເອີຍ ເປັນກຽດໃນງານ. ທີມງານຄົນບ້ານນອກກະໄປຟ້ອນລຳວົງຮ່ວມເພິ່ນ ເອົາຈັງຫວະໂຈະໆຈັກບາດ. ລຳວົງຍ້ອນຍຸກພີ່ນ້ອງເອີຍ ຍ້ອນຍຸກ. ສະໄໝກ່ອນກະລຳວົງແບບນີ້ແຫຼະພີ່ນ້ອງເອີຍ. ກໍເລີຍທາງເຈົ້າພາບເພິ່ນຈັດເປັນກຽດໃຫ້ທາງທີມງານຄົນບ້ານນອກ. ອັນນີ້ກໍເປັນບັນຍາກາດຟ້ອນລຳວົງຮອບເຈົ້າບ່າວເຈົ້າສາວ ແລ້ວກໍມີເພື່ອນເຈົ້າສາວອອກມາຟ້ອນລຳວົງສາມັກຄີຢ່າງມ່ວນຊື່ນພີ່ນ້ອງເອີຍ. ຕາມພາສາຄົນບ້ານນອກເຂດນອກເຮົາຈະມີການຟ້ອນລຳວົງຍ້ອນຍຸກພີ່ນ້ອງເອີຍ. ຟ້ອນໃສ່ສຽງເພງຄັກແນ່ພີ່ນ້ອງເອີຍ ແຕ່ວ່າເຮົາບໍ່ສາມາດເອົາສຽງເພງໃຫ້ໄດ້ຍິນໄດ້. ກໍຂໍໂທດຂໍອະໄພນຳ FC ເນາະ ທີ່ເຂົ້າມາເບິ່ງມາຊົມທາງຊ່ອງຄົນບ້ານນອກ. ອັນນີ້ກໍເປັນບັນຍາກາດສົດໆ ທີມງານເຮົາໄດ້ໄປຖ່າຍທຳໃຫ້ພີ່ນ້ອງ FC ເບິ່ງ ເປັນບັນຍາກາດໃນງານດອງພີ່ນ້ອງເອີຍ. ໂອເຄພີ່ນ້ອງ ຊ່ອຍງານດອງແລ້ວ ເຮົາກໍຊິກັບເມືອບ້ານ ພາ FC ໄປຫາເກັບຜັກຫວານ ສັບເອົາຫວາຍເມືອອ້ອມແລ້ວພີ່ນ້ອງ. ໄປ ເດີນທາງກັນເລີຍ. ອັນນີ້ກໍເປັນໝູ່ບ້ານເຂົາເຈົ້າ ແຖວນີ້ເປັນໝູ່ບ້ານທີ່ຂຶ້ນກັບເມືອງທ່າປາງທອງ ຍັງເປັນບ້ານນອກຢູ່ທາງໃນກໍໄດ້. ຊົນນະບົດ ປະມານນີ້ພີ່ນ້ອງເອີຍ ມາງານດອງເພິ່ນ ມ່ວນຫຼາຍມາເຂດນີ້. ບັນຍາກາດເດີນທາງພີ່ນ້ອງເອີຍ ນັ່ງຢູ່ທ້າຍມັນຫົວຄິດຫົວຂວາມຢູ່ ນັ່ງກະບະ ເພາະວ່າທາງໃນມັນເຕັມ. ປະມານນີ້ພີ່ນ້ອງເອີຍ ແດດຮ້ອນ. ແຕ່ວ່າມາມື້ນີ້ມາງານດອງ ມາມື້ດຽວໄດ້ສອງງານພີ່ນ້ອງເອີຍ. ຫຼັງຈາກແລ້ວ ມາຊ່ອຍງານດອງເພິ່ນແລ້ວ ກໍຊິໄປພາ FC ໄປເກັບຜັກຫວານຕໍ່ ຫາຂຸດຫວາຍພີ່ນ້ອງເອີຍ. ເອົ້າ ຫົວຄິດຫົວຂວາມລົດເຕັນ. ກິນເຂົ້າອີ່ມແລ້ວ ງານດອງກໍອອກມາ ພາທີມງານອອກມາ ວ່າຊິມາເກັບຜັກຫວານ ຫາຕົ້ນຜັກຫວານບໍ່ມີພີ່ນ້ອງ ກໍເລີຍຊິມາສັບຫວາຍ. ຕອນນີ້ມາຮອດປ່າ ສັບຫວາຍພີ່ນ້ອງເອີຍ. ພາທີມງານຄົນບ້ານນອກມາສັບຫວາຍ ປ່ຽນຊຸດ ປ່ຽນຊຸດແລ້ວ ມາສັບຫວາຍລະ. ກະຕ່າໄດ້ຄົບບໍ່ນີ້? ປ່ຽນ ພາທີມງານປ່ຽນຊຸດອີກພີ່ນ້ອງເອີຍ. ປ່ຽນຊຸດສັບຫວາຍກ່ອນ ປ່ຽນຊຸດສັບຫວາຍ. ໄປ ໄປເບິ່ງກັນເລີຍພີ່ນ້ອງ ຫວາຍນຳປ່ານີ້ຍັງຫຼາຍ ແຕ່ວ່າໄຟບໍ່ທັນໄໝ້ປ່າ. ບາງຄົນກໍຊິຮູ້ຈັກເຄີຍກິນຫວາຍເນາະ ສຳລັບຄົນລາວເຮົາ ຫຼືວ່າຄົນໄທແຖວເຂດພາກອີສານເນາະ ເຄີຍກິນຫວາຍ ອອມຫວາຍ. ຫວາຍນີ້ຂົມ ແຕ່ວ່າແຊບ ຂອງແຊບຂຶ້ນກັບຜູ້ມັກພີ່ນ້ອງເອີຍ. ອັນນີ້ຊິເປັນຕົ້ນຫວາຍ ໄຟບໍ່ທັນໄໝ້ປ່າ ແຕ່ວ່າຫວາຍນີ້ຍັງຂຽວເນາະ ມີໝາກພ້ອມພີ່ນ້ອງເອີຍ. ເປັນໝາກ ໝາກມັນນີ້ເຮົາໄປຕຳສົ້ມກໍໄດ້ ຕຳສົ້ມກິນແຊບ. ມາກັບເມຍແດ່ມື້ນີ້ ເດ້ນີ້ ເຈົ້າບໍ່ຂຸດເອົາບໍ່ນີ້ ສັບເອົາບໍ່ ຕົ້ນມັນມີໝາກນີ້. ເອົາ ມັນຮົກ ມັນກະເອົາຍາກແດ່ ທຳມະດາ ຊ່ວງໄຟໄໝ້ປ່າ ຄັນໄຟໄໝ້ປ່າແລ້ວເຮົາຊິຂຸດງ່າຍ ຫວາຍມັນຈະຖອດຍອດ. ມີຍອດຢູ່ບໍ່? ຫວາຍຍັງຫຼາຍຢູ່ພີ່ນ້ອງເອີຍ ແນມເບິ່ງຂຽວໆນະ ແມ່ນປ່າຫວາຍທັງເບິດ. ທີມງານເຮົາມາຫຼາຍຄົນ ກິນເຂົ້າອີ່ມແລ້ວຈາກງານດອງກໍມາຫາກິນ ຫາຂຸດຫວາຍ ສັບຫວາຍມາອອມແລງ ເປັນປ່າຂຽວຢູ່. ເປັນຈັ່ງໃດ ມີຫົວຢູ່ບໍ່? ໂອ້ ໝາກມັນເບິ່ງດູ ອ່ອນບໍ່? ແກ່ແລ້ວ. ນີ້ໝາກມັນພີ່ນ້ອງເອີຍ. ແກ່ລະ ແກ່ລະ ສົ້ມ ສົ້ມເລີຍ. ຕຳນີ້ບໍ່ຢາກໃສ່ມົດແດງກໍສົ້ມເນາະ. ໂອ້ ບໍ່ໄດ້ໃສ່ບໍ່ມົດແດງ? ໂອ້ຍ ບໍ່ໄດ້ໃສ່ມົດແດງວ່າຊັ້ນ ມັນສົ້ມຢູ່ແລ້ວນີ້. ໝາກມັນ ໝາກອ່ອນໆມັນນີ້ ເຮົາຈະມາຕຳ ຕຳໃສ່ມະເຂືອຂື່ນ ສົ້ມຄັກໄດ໋ພີ່ນ້ອງເອີຍ. ນີ້ກິນເບິ່ງ ຂະໜາດແກ່ໆນີ້ຍັງສົ້ມ. ຕຳແຕ່ມັນນີ້ພີ່ນ້ອງເອີຍ ບໍ່ໄດ້ໃສ່ມົດແດງ ຖືວ່າສົ້ມ ສົ້ມແຮງໄດ໋ນີ້ກໍໄດ້. ປາໂທ້ ພີ່ນ້ອງເອີຍ ຍັງຫຼາຍຢູ່ເນາະ ປ່າມັນເນາະ ຍັງຂຽວອຸ້ມໆຢູ່. ແຕ່ວ່າຫົວມັນອາດຈະບໍ່ດີ ຄືຊ່ວງໄຟໄໝ້ປ່າແຫຼະ ຍອດມັນປົ່ງໃໝ່ ເວລາຍອດມັນປົ່ງໃໝ່ ຫົວມັນຈະດີ. ອັນນີ້ເປັນຫົວໃຫຍ່ຢູ່ເນາະ ແຕ່ວ່າ ແຕ່ບໍ່ໄດ້ຍອດມັນ ບໍ່ໄດ້ຍອດ ຍອດທີ່ເຮົາຈະອ່ອມຈະແກງນະ ມັນຈະບໍ່ຫຼາຍ ມັນຈະແຂງກະດັນ. ຄັນມັນປົ່ງໃໝ່ນີ້ ໄຟໄໝ້ປ່ານີ້ ເຮົາຈະໄດ້ຍອດຫຼາຍ ໃນຫົວມັນ ຍອດອ່ອນໄປແກງ. ອັນນີ້ແມ່ນວິທີຂຸດເອົາຫວາຍ ພີ່ນ້ອງເອີຍ ຂຸດເອົາງ່າຍ ມັນຫຼາຍ. ບ້ານເຮົາຖືວ່າບໍ່ໄດ້ປູກ ຍັງຫຼາຍຢູ່ ຍັງພໍໄດ້ກິນ. ບາງເຂດຢູ່ທາງຝັ່ງໄທນີ້ ອາດຈະເບິດ ອາດຈະບໍ່ມີກໍເປັນໄດ້ ພີ່ນ້ອງເອີຍນີ້. ຫຼືວ່າຍັງຢູ່ບໍ່ທາງພາກເຂດອີສານເນາະ? ຄັນຄົນໄທເຂດອີສານເບິ່ງຄລິບນີ້ກໍ ຄັນວ່າຍັງມີຫຼາຍກໍຄອມເມັນມາບອກແດ່ເດີພີ່ນ້ອງເດີ ວ່າຫວາຍຍັງຫຼາຍບໍ່ ເຄີຍກິນບໍ່? ພຸ້ນ ທາງນັ້ນທີມງານເຮົາແມ່ນເບິດ ປ່ຽນເປັນຄົນລະຄົນເລີຍພີ່ນ້ອງ. ອອກຈາກງານດອງກໍປ່ຽນຊຸດມາສັບຫວາຍ. ໂອ້ ເປັນຕາສອນເລີຍ ຫວາຍຫຼາຍ ຫົວມີແຕ່ຫົວໃຫຍ່ໆເນາະ. ຫາກິນງ່າຍ ບ້ານເຮົາກິນແບບ ຫາກິນແບບທຳມະຊາດພີ່ນ້ອງເອີຍ ຫວາຍທຳມະຊາດບໍ່ໄດ້ປູກ. ຂຽວອຸ້ມທຸ່ມຢູ່ ແມ່ນເບິດແຖວນີ້ ຍັງອຸດົມສົມບູນ ທັງໝູ່ບ້ານ ທັງ ສປປ ລາວ ປະມານນີ້. ຊ່ວງນີ້ກໍເປັນລະດູແລ້ງ ໃບໄມ້ຫຼົ່ນ. ມາເບິ່ງທາງແມ່ເປັບຊີເພິ່ນຂຸດເນາະ ເອົາເຕັມກະຕ່ານີ້ແຫຼະ ຈັ່ງຊິພໍພີ່ນ້ອງເອີຍ ເມືອອ່ອມ. ເສຍດາຍໄຟບໍ່ໄໝ້ເນາະ ຄັນໄໝ້ປ່ານີ້ຂຸດງ່າຍກວ່ານີ້. ມັນຊິເປັນຫົວ ມັນຊິປົ່ງຍອດ ຈະໄດ້ຍອດມັນເວລາໄປອ່ອມ. ວ່າຜູ້ນີ້ຄືມາຂຸດໄກໝູ່ແທ້? ຍ່າງໄປບໍ່ໄດ້ຮອດໝູ່ນີ້ແຫຼະ. ມາຂຸດຜູ້ດຽວ ໂອ້ ເພິ່ນກໍໄດ້ຫຼາຍເຕີບພີ່ນ້ອງເອີຍ. ຄາດວ່າຊິໃຫ້ໄດ້ຜູ້ລະກະຕ່າ ຈັ່ງຊິເມືອມື້ນີ້. ທີມງານມາ ເຮົາມານຳກັນຫຼາຍຄົນເຕີບ. ລົດໄຕ່ຂົວພີ່ນ້ອງເອີຍ ມານີ້ເປັນຂົວໄມ້ ສູງເຕີບ. ສຽວຢູ່ ເປັນຕາຢ້ານພີ່ນ້ອງເອີຍ. ຂົວໄມ້ອອກມາໄຮ່ມານາ ເອົາລົດລັດໂຄກລັດປ່າມາ ໄປຫາສັບຫວາຍເລີຍນີ້. ເບິ່ງຫ້ວຍລົງໄປ ທີມງານເພິ່ນພີ່ນ້ອງເອີຍ. ໄດ້ຍິນແຕ່ສຽງຈັກກະຈັ່ນຮ້ອງ ຫາຂຸດຫວາຍ ຫາສັບຫວາຍພີ່ນ້ອງເອີຍ. ມານຳເພິ່ນ ຄົນບ້ານນອກເຂົາບໍ່ມີລົດຂີ່ດອກພີ່ນ້ອງເອີຍ. ມານຳເສຍເພິ່ນ ຂໍຕິດລົດອາໄສເພິ່ນມາ ໄປກິນດອງ ກິນດອງແລ້ວກໍມາສັບຫວາຍ ພີ່ນ້ອງເອີຍ. ໄປເດີນທາງກັນຕໍ່ ມາຈຸດທີສອງ ບ່ອນນີ້ກໍຫຼາຍພີ່ນ້ອງເອີຍ. ຫວາຍຍັງຫຼາຍຢູ່ ກໍເລີຍທີມງານເຮົາລົງຂຸດເອົາຫວາຍອີກ. ຍັງອຸດົມສົມບູນແຖວນີ້ ປ່າຫວາຍຍັງຫຼາຍພີ່ນ້ອງເອີຍ. ໄປຂຸດເອົາອີກໃຫ້ມັນໄດ້ເຕັມກະຕ່າ ເຮົາຈັ່ງເມືອກິນແລງພີ່ນ້ອງເອີຍ. ສັບເອົາຢູ່ຂ້າງທາງນີ້ໂລດ ຍັງຫຼາຍຢູ່ໃນຂ້າງທາງນີ້ຫວາຍ. ຈອດລົດໄວ້ທາງແລ້ວກໍຫາເອົາແຖວຂ້າງທາງກໍໂອເຄພີ່ນ້ອງເອີຍ. ຍັງຫຼາຍຢູ່ຫວາຍແຖວນີ້. ຍັງອຸດົມສົມບູນຢູ່. ແນມມາທາງດ້ານນີ້ແຮງຫຼາຍພີ່ນ້ອງເອີຍ. ປາໂທ້ ຍັງອຸດົມສົມບູນຢູ່ແຖວນີ້ ມີແຕ່ປ່າຫວາຍພີ່ນ້ອງເອີຍ ຫວາຍຫຼາຍ. ແຖວນີ້ໄຟບໍ່ທັນໄໝ້ປ່າ ເຮົາແນມເຫັນຂຽວອຸ້ມທຸ່ມຢູ່ ແມ່ນລ້ວນແລ້ວແຕ່ແມ່ນປ່າຫວາຍເບິດທັງນັ້ນເນາະ. ຜູ້ມັກກໍແຊບພີ່ນ້ອງເອີຍ ຫວາຍນີ້ ຂອງແຊບຂຶ້ນກັບຜູ້ມັກ. ຢູ່ໃນຮົ້ວເຂົາເຈົ້າ ເຂົາເຈົ້າລ້ອມຮົ້ວໄວ້ ຮົ້ວໄຮ່ຮົ້ວນາພີ່ນ້ອງເອີຍ ຢູ່ນຳໄຮ່ນຳນາເຂົາເຈົ້າ ເຂົາເຈົ້າລ້ອມໄວ້ ປ່ອຍງົວປ່ອຍຄວາຍຍາມຝົນ. ມາທາງນີ້ໄຟໄໝ້ປ່າເລີຍພີ່ນ້ອງເອີຍ ໄຟໄໝ້ປ່າມັນຈະໄໝ້ຫວາຍ ນີ້ ຕົ້ນຫວາຍ ຈັກໜ່ອຍມັນປົ່ງຍອດໃໝ່ຂຶ້ນມານີ້ ເຮົາມາຂຸດເອົານີ້ ໂອ້ ສຸດຍອດເລີຍ ຫົວມັນຈະດີ ມັນມີຍອດ. ໂທ້ ປ່າຫວາຍສູງຂະໜາດ ປ່າກໍນີ້ຫຼາຍ ມັນຫ່ຽວມັນສູງ ເອົາຍາກ. ຄັນໄຟໄໝ້ປ່ານີ້ ມັນຈະຖອດຍອດໄມ້ນີ້ ຍອດມຸກຍອດດົວ ໂອເຄ ນ້ອງເອີຍ ຍັງຫຼາຍຢູ່ແຖວນີ້. ເພິ່ນເລືອກເອົາ ເພິ່ນຫາເລືອກເອົາກໍທີ່ມັນສັບງ່າຍ. ຖືວ່າຍັງອຸດົມສົມບູນແຖວນີ້ ປ່າໄມ້. ໂອ້ຍ ຮ້ອນຫຼາຍພີ່ນ້ອງເອີຍ ອາກາດມື້ນີ້ຮ້ອນ ເຫື່ອໄຫຼເບິດເລີຍ. ໄດ້ຍິນແຕ່ສຽງຈັກກະຈັ່ນ ອອກມານຳໂຄກນຳປ່າພີ່ນ້ອງເອີຍ. ເດືອນ 3 ເດືອນ 4 ແລ້ວ ສຽງກະຈັກກະຈັ່ນຮ້ອງແຍນໆໆເລີຍ ແບບທຳມະຊາດ ໄດ້ຍິນແຕ່ສຽງນົກຮ້ອງ ຈັກກະຈັ່ນຮ້ອງພີ່ນ້ອງເອີຍ ຂັບກ່ອມກັນເອງແບບທຳມະຊາດ. ໃຫ້ເບິ່ງ ເຕັມບໍ່ກະຕ່ານະ ຍ່າງມາເບິ່ງດູ. ໂອ້ ບໍ່ເຕັມຊະພີ່ນ້ອງເອີຍ ເມື່ອຍ ທີມງານເຮົາເມື່ອຍ ໄດ້ຊ່ຳພໍແກງ. ເອົາ ໂອເຄພີ່ນ້ອງເອີຍ ເອົາຊ່ຳນີ້ແຫຼະ ໄດ້ພຸ້ນລະ ເຄິ່ງກະຕ່າ ເອົາເມືອອອມ ພໍໄດ້ອອມແລງ ໄດ້ເຄິ່ງກະຕ່າ. ທີມງານເຮົາບໍ່ໄຫວ ເມື່ອຍ ມື້ນີ້ມັນແດດຫຼາຍ. ເອົາ ໂອເຄພີ່ນ້ອງເອີຍ ເມື່ອຍໆກໍມາຂຶ້ນລົດ ມີແອນຳເພິ່ນ ກໍເຢັນ ມີແຮງແດ່. ມານຳກັນເວີຍ ທີມງານ ພາ ງານໃສ່ເລາະ ເຂົາເຈົ້າມາສະບາຍ. ຖືວ່າມື້ນີ້ມາກິນດອງຢູ່ເຂດເມືອງທ່າວັງທອງ ກໍເລີຍມາສັບຫວາຍມື້ຄືນແລງ ຖືກແອເຢັນໆ ມີແຮງພີ່ນ້ອງເອີຍ. ຂີ່ລົດມານຳເພິ່ນດອກພີ່ນ້ອງເອີຍ ຄົນບ້ານນອກກໍບໍ່ມີຫຍັງດອກ ລົດກໍບໍ່ມີນຳເພິ່ນ ຂໍອາໄສເສຍເພິ່ນຂີ່ໄປເນາະ. ເອົາ ສຳລັບຄລິບນີ້ກໍຝາກຊ່ຳນີ້ກ່ອນພີ່ນ້ອງເອີຍ. ຂໍຂອບອົກຂອບໃຈບັນດາ FC ທີ່ເຂົ້າມາເບິ່ງມາຊົມ ແລະ ຕິດຕາມ. ຄລິບໜ້າເຈີກັນພີ່ນ້ອງເອີຍ.